ມາເລີ່ມຕົ້ນຄລິບດ້ວຍການກິນອີກແລ້ວ. ມື້ນີ້ກໍຊິມາເຮັດເຂົ້າປຽກກິນເອງ ເປັນການເຮັດເຂົ້າປຽກກິນຄັ້ງແລກ. ຂ້ອຍກໍຊິໄປຊື້ແປ້ງເຂົ້າຈ້າວ ແລ້ວກໍແປ້ງມັນມາ. ອັນນີ້ຂ້ອຍບໍ່ມີຕາຊັ່ງຫັ້ນນະ ຂ້ອຍກໍຊິໃສ່ແປ້ງມັນຫັ້ນຖ້ວຍໜຶ່ງ ແລ້ວກໍຊິໃສ່ແປ້ງເຂົ້າຈ້າວຫັ້ນອີກຖ້ວຍໜຶ່ງ. ຊິລອງເຮັດອັນແບບ 1 ຕໍ່ 1 ກ່ອນຫັ້ນນະ. ເທແປ້ງລົງໄປແລ້ວກໍຊິຄົນໃຫ້ມັນເຂົ້າກັນດີ ແລ້ວກໍຊິໃສ່ນ້ຳຕົ້ມລົງໄປ. ນ້ຳນີ້ຂ້ອຍຕົ້ມໃຫ້ມັນຟົດໆ ແລ້ວກໍໃສ່ລົງໄປສອງຖ້ວຍນ້ອຍ. ເທນ້ຳຮ້ອນລົງໄປແລ້ວເຮົາຕ້ອງຮີບຄົນເດີຈຸເຈົ້າ ບໍ່ຊັ້ນລະແປ້ງເຮົາຫັ້ນມັນຊິສຸກ. ຄົນແປ້ງໃຫ້ມັນເຂົ້າກັນປະມານໜຶ່ງ ພໍມັນເຢັນແລ້ວເຮົາກໍຊິເອົາອອກມານວດເດີ. ເວລານວດຫັ້ນເຮົາກໍຊິນວດໄປ ແລ້ວກໍເຕີມແປ້ງເຂົ້າຈ້າວໄປ ເພື່ອບໍ່ໃຫ້ອັນແປ້ງມັນຕິດອັນຂຽງ ແລ້ວກໍຕິດມືເຮົາຫັ້ນນະ. ນວດໄປເລື້ອຍໆ ຈົນໃຫ້ແປ້ງມັນແບບນຽນເຂົ້າກັນດີພຸ້ນແຫຼະ. ອັນສູດນີ້ຫັ້ນຂ້ອຍກໍອັນເບິ່ງຈາກຢູທູບເດ້ຈຸເຈົ້າ. ສູດ 1 ຕໍ່ 1 ນີ້ຂ້ອຍກໍຊິມາລອງເຮັດເບິ່ງວ່າເສັ້ນມັນຫັ້ນຊິຂາດບໍ່ ເວລາເຮັດເປັນເສັ້ນເຂົ້າປຽກແລ້ວຫັ້ນນະ. ເດ້ ນວດອັນແປ້ງມັນເຂົ້າກັນນຽນລະອຽດຄືໂມຈິ ແລ້ວບັດນີ້ຂ້ອຍກໍຊິເອົາມາລິ້ງໃຫ້ມັນແບບເປັນແຜ່ນຫັ້ນນະ. ອັນນວດໃຫ້ແປ້ງເປັນແຜ່ນນີ້ຂ້ອຍກໍຊິໃຊ້ສາກເຮັດເອົາ. ອັນລິ້ງໄປເຮົາຕ້ອງເຕີມແປ້ງເດີ ບໍ່ຊັ້ນລະມັນຊິຕິດສາກຫັ້ນນະ. ກໍຊິນວດໃຫ້ແບບອັນແຜ່ນແປ້ງຫັ້ນບາງໃນລະດັບໜຶ່ງ ແຕ່ວ່າບໍ່ໃຫ້ມັນບາງຫຼາຍຫັ້ນນະ. ຢ້ານບັດເວລາເຮົາໄປຕົ້ມແລ້ວເສັ້ນມັນຊິຂາດ. ນວດແຜ່ນແປ້ງໄດ້ທີ່ແລ້ວ ຂ້ອຍກໍຊິເອົາອັນມີດຫັ້ນນະມາຊອຍໆເປັນເສັ້ນເອົາ. ຍັງບໍ່ທັນມີຈັກອັນເຮັດເປັນເສັ້ນກົມໆຫັ້ນນະ. ຊອຍອອກມາເປັນເສັ້ນປະມານນີ້ແລ້ວ ເຮົາກໍຊິເອົາແປ້ງຫັ້ນມາຄຸກໆ ເພື່ອວ່າບໍ່ໃຫ້ອັນເສັ້ນມັນຕິດກັນຫັ້ນນະ. ແລ້ວເທື່ອນີ້ກໍຊິລອງເຮັດແຜ່ນໜຶ່ງກ່ອນວ່າມັນຊິຜ່ານບໍ່ຫັ້ນນະ. ເດ້ສຸເຈົ້າ ອັນຊອຍເສັ້ນເຂົ້າປຽກແລ້ວກໍຊິເປັນປະມານນີ້. ບັດນີ້ກໍຊິເອົາໄປຕົ້ມວ່າເສັ້ນມັນຫັ້ນຊິຂາດບໍ່. ກໍຊິຕົ້ມໄປຈົນວ່າໃຫ້ເສັ້ນມັນຟູຂຶ້ນ. ແຕ່ວ່າຕັດແບບນີ້ຫັ້ນນະ ມັນຈະຄືເສັ້ນເຂົ້າປຽກເສັ້ນໃຫຍ່ຫັ້ນນະສຸເຈົ້າ. ພໍຕົ້ມເຂົ້າປຽກສຸກແລ້ວ ເສັ້ນມັນກໍຊິໄດ້ປະມານນີ້. ຮອຍຂ້ອຍພັບແປ້ງທາງກາງອັນຕອນຊອຍຫັ້ນນະ ມັນບາງເນາະ. ຕົ້ມໄປແລ້ວວ່າມັນຂາດໝົດ. ຕົ້ມເສັ້ນສຸກແລ້ວ ແລ້ວກໍຊິມາໃສ່ນ້ຳອັນຊຸບກະດູກໝູທີ່ຂ້ອຍຕົ້ມໄວ້ຫັ້ນ. ໜ້າຕາເຂົ້າປຽກກໍຊິປະມານນີ້ ແຕ່ວ່າເສັ້ນມັນຫັ້ນກໍບໍ່ໄດ້ຂາດເດ້ສຸເຈົ້າ. ອັນລົດຊາດເສັ້ນເຂົ້າປຽກຫັ້ນກໍຖືວ່າແຊບດີ ນຸ້ມ. ເປັນການເຮັດເສັ້ນເຂົ້າປຽກຄັ້ງແລກ ຖືວ່າຜ່ານຢູ່ ແຕ່ວ່າອັນບໍ່ຜ່ານແຕ່ອັນຊອຍຫັ້ນແຫຼະ. ຂ້ອຍຊິເລີ່ມເຮັດຄລິບລົງຊຸມື້ແລ້ວເດີ. ຝາກກົດແຊໃຫ້ມີຄົນຕິດຕາມ ໃຫ້ຄົນເບິ່ງໃຫ້ຂ້ອຍແດ່ສຸເຈົ້າ.